ເພິ່ນເປັນຫົວໜ້າກໍ່ສ້າງ, ຂ້າພະເຈົ້າມີຮູບ, ມີການໄປກິນເຂົ້ານຳກັນ, ມີການຮູ້ຈັກກັນດີ ອັນນີ້ນະ, ມີການພົວພັນກັນດີ. ກໍຂີ່ລົດຈາກກຸງເທບ, ຕອນນັ້ນທະນາຍຄວາມຄົນນັ້ນກໍມີລົດຕິດສາຍ, ຂະໜາດມີໂທລະສັບມືຖືໃນລົດໃດ໋, ຄາວນັ້ນກໍໄດ້ 92 ໃດ໋, ຫາຍາກໃດ໋ ຄົນຊິມີລົດ ໂທລະສັບມືຖືຕິດລົດຄາວນັ້ນ. ມີການຕິດຕໍ່ພົວພັນກັບນັກການເມືອງໃນສະພາໃດ໋ ໂທເຂົ້າມາ. ຂ້າພະເຈົ້າກໍຮູ້ສຶກວ່າ ໂອ້ ມັນແປກປະຫຼາດແລ້ວນີ້ນະ. ມານອນນຳກັນຢູ່ທາດພະນົມຄືນໜຶ່ງ ແລ້ວກໍໄປສະກົນນະຄອນ ໄປຫາເພື່ອນເພິ່ນຢູ່ສະກົນນະຄອນ ແລ້ວຂ້າພະເຈົ້າກໍສົ່ງເພິ່ນກັບກຸງເທບ. ເຫັນວ່າເປັນໄປບໍ່ໄດ້ແລ້ວ, ທາງການເມືອງເປັນໄປບໍ່ໄດ້ແລ້ວ, ເປັນແບບນີ້ນະ. ອັນນີ້ແຫຼະພີ່ນ້ອງ, ເຮົາມັນແຕກຕ່າງກັນກັບພວກສຸພັນນະວົງເຂົ້າປ່າແກ້ວໄດ້ໃຫ້ການຊ່ວຍເຫຼືອ. ແມ່ນ, ຄຳໄພກໍແມ່ນ, ບົວໃບສອນກໍແມ່ນ, ແຕ່ຄາວແຕ່ກີ້ນະ ແມ່ນເບິດແຫຼະ. ດັ່ງນັ້ນພີ່ນ້ອງ, ໃນເມື່ອວ່າພວກນີ້ນະ ມັນປ່ຽນນະໂຍບາຍແລ້ວ, ການຕໍ່ສູ້ຂອງເຮົາກໍຖືກບັ່ນທອນລົງໄປ. ຄົນລາວແຕກໜີມານັ້ນ ເລີ່ມຕົ້ນທີ່ມາຕັ້ງແຕ່ 75 ມານີ້ 800,000 ຄົນ, ແລ້ວມາຮອດດຽວນີ້ເປັນ 2 ລ້ານຄົນມາຢູ່ຕ່າງປະເທດ. ການຕໍ່ສູ້ຂອງເຮົາມັນບໍ່ໄປບໍ່ມາ ຍ້ອນວ່າປະເທດທີສອງນັ້ນ ເຂົາເຈົ້າປ່ຽນນະໂຍບາຍການເມືອງ, ເຂົາເຈົ້າບໍ່ໄດ້ໜູນແບບແກວໜູນພວກສຸພັນນະວົງນີ້, ເຂົາເຈົ້າບໍ່ໄດ້ໜູນພວກປະຊາທິປະໄຕ, ເຂົາເຈົ້າບໍ່ໄດ້ໜູນພວກເສລີນີ້. ອັນນີ້ແຫຼະເລື່ອງບັນຫາຂອງເຮົາ, ອຸປະສັກຂອງເຮົາ. ການຕໍ່ສູ້ຈັ່ງບໍ່ໄປບໍ່ມາ, ທັງໆທີ່ເຮົາຫຼາຍກວ່າເຂົາ, ເຮົາມີຄົນຕໍ່ສູ້ຫຼາຍກວ່າເຂົາ, ແຕ່ເຮົາບໍ່ໄປ, ໄປບໍ່ໄດ້, ຍ້ອນເຮົາບໍ່ມີບ່ອນເພິ່ງ, ເຮົາບໍ່ມີປ່າຈະໄປຫຼົບ, ເຮົາບໍ່ມີປ່າໃຫ້ເຂົາ, ເຂົານັ້ນມີທັງປ່າ, ແມ່ນແລ້ວ, ເຂົານັ້ນມີທັງປ່າ, ເຂົານັ້ນມີທັງປະເທດໃຫ້ອາວຸດ. ນີ້ແຫຼະ ມັນແຕກຕ່າງກັນຢູ່ບ່ອນນີ້. ເຮົາຝ່າຍໂລກເສລີນີ້, ຝ່າຍປະຊາທິປະໄຕນີ້ ແມ່ນຖືກກີດກັນ, ຖືກປາບປາມ, ຖືກຈັບ, ຖືກປາບ, ຈັບແລ້ວສົ່ງໃຫ້ລາວແດງ ໃນຄາວນັ້ນ. ພວກທີ່ວ່າໜີມາຢູ່ໃນເມືອງໄທນັ້ນກໍຢູ່ບໍ່ໄດ້, ຫຼົບລີ້ຢູ່, ປົບຢູ່ຈົນມັນເຢັນຈັ່ງຢູ່ໄດ້. ຕາຍໄປຫຼວງຫຼາຍໄພມາກ ພີ່ນ້ອງ. ຕາຍໄປຫຼວງຫຼາຍໄພມາກ. ອັນນີ້ກໍເປັນຕາສົມເພດເວທະນາ ຄວາມຄິດທີ່ຢາກໄດ້ປະຊາທິປະໄຕເນາະ. ແຕ່ວ່າມາປັດຈຸບັນນີ້ ຄວາມແຕກຕ່າງຕົວນັ້ນ ໂລກປ່ຽນໄປ. ຕອນນີ້ ຖ້າມັນເປັນແບບນີ້ນະ ເຮົາຈະເອົາແບບໃດກັບພວກນີ້ນະ? ມະຫາອຳນາດເຂົາປ່ຽນໄປ. ປະຊາທິປະໄຕ ເຮົາ ຖ້າເຮົາມີການຕໍ່ສູ້ທາງການເມືອງ ເໝືອນດັ່ງສຳເລັງສີຕັ້ງລັດຖະບານພັດຖິ່ນໃນຝຣັ່ງເສດ, ຄົນລາວເຮົາກໍມີໂອກາດຄືກັນ, ເຫັນບໍ່? ມີໂອກາດຄືກັນ ທີ່ຈະແກ້ໄຂບັນຫາການເມືອງນີ້ນະ, ມີໂອກາດຄືກັນເດ້. ຟັງແລ້ວລາວເສລີຖືກກັ່ນແກ້ງແມ່ນ, ແຕ່ເຮົາເວົ້າແປນບໍ່ໄດ້ເດີ, ເວົ້າແປນເບິດບໍ່ໄດ້, ເວົ້າແປນເບິດບໍ່ໄດ້. ເຮົາບໍ່ໄດ້ມີ ປະເທດເພື່ອນບ້ານບໍ່ໄດ້ເປັນຄືຫວຽດນາມ ວ່າຊັ້ນໄປ. ເວົ້າເທົ່ານັ້ນແລ້ວກໍແລ້ວກັນ. ສາເຫດມັນເປັນແບບນີ້. ຖ້າຂ້າພະເຈົ້າຖາມ ເຮົາເປັນພຽງແຕ່ກັນຊົນຊື່ໆ ຕອນເຂົາຫຍຸ້ງຍາກ, ເວລາເຂົາເວົ້າກັນໄດ້ແລ້ວ ເຂົາກໍເອົາເຮົາເປັນເຄື່ອງມືເທົ່ານັ້ນ. ຈົບ, ຈົບຂ່າວເດີ. ດັ່ງນັ້ນພີ່ນ້ອງ, ໃນຕອນນີ້ເຮົາຢູ່ໃນຕ່າງປະເທດນີ້ເປັນ 2 ລ້ານຄົນ. ຖ້າຄົນ 2 ລ້ານຄົນນີ້ ຢູ່ໃນລັດຖະບານການາດາ, ຢູ່ໃນລັດຖະບານອາເມລິກາ, ຢູ່ໃນລັດຖະບານຝຣັ່ງເສດ, ແລ້ວກໍມີບົດບາດໃນທາງດ້ານການເມືອງນີ້, ພວກເຮົາຈັ່ງຊິມີໂອກາດ. ຊ້ຳບໍ່ໜຳ ເຮົາຍັງມີລາຊະວົງລາວສອງພະອົງທີ່ມີແກນຫຼັກໜັກແໜ້ນຢູ່ນີ້, ປັກຫຼັກຢືນຢູ່ນີ້. ເຮົາມີໂອກາດແນ່ນອນພີ່ນ້ອງ. ນີ້ ອັນນີ້ແຫຼະ ຢາກໃຫ້ພີ່ນ້ອງເຮົາໄດ້ເຂົ້າໃຈເນາະ. ໃຫ້ເຮົາໄດ້ເຂົ້າໃຈວ່າ ເຮົາຄວນຈະສືບຕໍ່ບໍ່? ເຮົາຄວນຈະຮ່ວມໄມ້ຮ່ວມມືກັນບໍ່? ເຮົາຄວນຈະເປັນນ້ຳໜຶ່ງໃຈດຽວກັນບໍ່? ສັນຍານປົກກະຕິແຫຼະເນາະ ພີ່ນ້ອງເນາະ. ດັ່ງນັ້ນ ຂ້າພະເຈົ້າວ່າຄວນ. ຫຼາຍຄົນຮູ້ຈັກວ່າເຮົາໜີມານີ້ນະ, ຂ້າມນ້ຳຂອງມານີ້ນະ, ຍ້ອນເຂົາເຂັ່ນຂ້າຮາວີ, ຍ້ອນເຂົາບີບບັງຄັບ, ຍ້ອນເຂົາກົດຂີ່ຂົ່ມເຫງ, ຍ້ອນເຂົາດ່າທຸກມື້, ຍ້ອນເຂົາກຽດຊັງເຮົາ. ແຕ່ເຮົານັ້ນກຽດຊັງເຂົາບໍ່ເປັນບໍ? ເຂົາມາດ່າພວກຊ້າງສາມຫົວໝາກໍບໍ່ມີຫົວໃຈ, ແລ່ນເມືອຍ້ອງຍໍປໍປັ້ນເຂົາກໍມີ. ມັນບໍ່ເປັນຕາເຫຼືອໃຈບໍ ພີ່ນ້ອງຄົນລາວເຮົານີ້ນະ? ບໍ່ມີຫົວໃຈບໍ? ບໍ່ເຂົ້າໃຈບໍ? ກ່ອນຊິໜີຂ້າມນ້ຳຂອງມາຫັ້ນນະ. ເຫັນບໍ່? ກ່ອນຈະຂ້າມນ້ຳຂອງມານະ ຕາຍກີ່ເທົ່າໃດ? ບາງຄົນມາໃຫຍ່ໃນອາເມລິກາ ບໍ່ຮູ້ຈັກວ່າພໍ່ຕົວເອງເປັນແນວໃດ. ພໍ່ຕົວເອງເລົ່າໃຫ້ຟັງ ນ້ຳຕາຍ້ອຍ, ພໍ່ແມ່ນ້ຳຕາຍ້ອຍ, ແຕ່ລູກບໍ່ມີຫົວໃຈ. ບໍ່ມີຫົວໃຈຈັກຄົນ, ບໍ່ເຂົ້າໃຈຈັກຄົນກໍມີ ພີ່ນ້ອງ. ອັນນີ້ແຫຼະ ບາງຄົນກໍບໍ່ເລົ່າໃຫ້ລູກໃຫ້ເຕົ້າຟັງ, ບາງຄົນກໍປິດບັງລູກເຕົ້າຕົວເອງ, ບໍ່ເວົ້າຄວາມຈິງ. ຄືຂ້າພະເຈົ້ານີ້ ຂ້າພະເຈົ້າເວົ້າຄວາມຈິງ. ສາເຫດທີ່ໜີມາແມ່ນຫຍັງ? ບອກໃຫ້ລູກຮູ້, ບອກໃຫ້ຫຼານຮູ້, ບອກໃຫ້ພີ່ນ້ອງຮູ້. ເຫັນບໍ່ລະ? ອັນນີ້ສຳຄັນໃດ໋. ອັນນີ້ຍັງກັບຄືນໄປສົ່ງເສີມໂຈນທີ່ຂ້າພໍ່ຂ້າແມ່ໂຕເອງຢູ່. ມັນແປວ່າຫຍັງ? ມັນກໍຕ່ຳກວ່າສັດແລ້ວແມ່ນບໍ່? ມັນຕ່ຳກວ່າສັດແລ້ວ ຄັນໄປເປັນແນວນັ້ນນະ. ເປັນບ້າໄຮ້ສະຕິລະຕິ, ໄຮ້ສະຕິລະຕິ, ແມ່ນບໍ່ລະ? ຄັນເປັນແບບນັ້ນ. ແຕ່ວ່າ ໃນເມື່ອວ່າໂລກມັນປ່ຽນໄປແບບນີ້, ເຫັນທາງອອກແບບນີ້ແລ້ວນະ, ໂອກາດແບບນີ້ແລ້ວນະ, ເຮົາຕໍ່ສູ້ແບບອາວຸດບໍ່ໄດ້, ເຮົາກໍຕໍ່ສູ້ທາງການເມືອງ. ມະຫາອຳນາດເຂົາຕຽມແລ້ວ, ເຂົາເຮັດແລ້ວ, ເຈົ້າຊິບໍ່ເອົາບໍ? ເຈົ້າຊິບໍ່ຢາກໄດ້ບໍ? ແມ່ນບໍ່ລະ? ເປັນຫຍັງເຈົ້າຊິບໍ່ຮ່ວມມືກັນ? ຂ້າພະເຈົ້າຈຶ່ງມາຮຽກຮ້ອງໃຫ້ພີ່ນ້ອງທີ່ເຂົ້າໃຈວ່າການມາເປັນອົບພະຍົບນີ້ນະ, ໜີຕາຍຂ້າມນ້ຳຂອງນີ້ນະ, ບໍ່ແມ່ນງ່າຍໃດ໋. ຂ້າພະເຈົ້າເອງນີ້ກໍຍ່າງຂ້າມທົ່ງ, ລັດເລາະທົ່ງມາ, ອອກຈາກບ້ານບ່າຍໂມງໜຶ່ງ, ມາຮອດບ້ານດອນຂຽວ 6 ໂມງແລງ, ຕາເວັນຕົກດິນ. ກ່ອນຊິເຂົ້າບ້ານ ລີ້ຢູ່ໃນປ່າໄຜ່ຫັ້ນກ່ອນ. ລີ້ຢູ່ໃນປ່າໄຜ່ບ່ອນເຂົາເຈົ້າໄປຖ່າຍຫັ້ນແຫຼະ. ຈັກເໝັນຫຍັງກະລະອຶກກະທຶກໜຶ່ງນອງ, ລູກໄຫ້ກໍເອົາຜ້າແພອັດປາກໄວ້ບໍ່ໃຫ້ມັນໄຫ້. ຄ່ຳແລ້ວກໍເຂົ້າໄປ. ມັນສຽວບໍ? ນັ້ນແຫຼະ ຍ້ອນມີຄົນຊັກຈູງນັ້ນແຫຼະ. ບໍ່ເປັນຫຍັງ, ເຮົາເວົ້າຄວາມຈິງ. ພວກທີ່ໄປນັ້ນກໍບໍ່ໝາຍຄວາມວ່າເຂົາຊິໄດ້ສະໜຸກໝົດໃດ໋. ບາງຄົນໄປແລ້ວຕາຍຖືກຢາເບື່ອ, ບາງຄົນໄປແລ້ວຖືກເລື່ອງ, ໄປແລ້ວຊິທຳມາຫາກິນແນວໃດ? ອັນນີ້ໃຫ້ເຂົາຊັກຈູງໄປໂລດ, ຊັກຈູງໄປແບບນັ້ນຫັ້ນນະ. ດັ່ງນັ້ນ ຄົນລາວເຮົາໃນອາເມລິກາຄວນເຮັດແນວໃດ? ຄົນລາວເຮົາໃນການາດາຄວນເຮັດແນວໃດ? ໃນຕອນນີ້ພວກທ່ານກໍຮູ້ແລ້ວ, ຮູ້ການເມືອງແລ້ວເດ້, ການປ່ຽນແປງໄປນີ້ນະ. ລາຊະວົງເພິ່ນກໍມີທົນໂທ່ຢູ່ແລ້ວບາດນີ້ນະ. ທຸກສິ່ງທຸກຢ່າງມາພ້ອມກັນບັດນີ້. ເຮົາຊິນິ່ງດາຍບໍ? ເຮົາຢູ່ເສີຍບໍ? ເຮົາຊິຮ່ວມມືກັນບໍ່ໄດ້ບໍ? ເຮົາຊິຈູຈອດກັນບໍ່ໄດ້ບໍ? ຂ້າພະເຈົ້າຖາມຫັ້ນນະ. ນັ້ນແຫຼະ ເພິ່ນປ່ວງບໍ່ໃຊ້ຄວາມຄິດ ແມ່ນໆ. ບໍ່ ຄວາມເຫັນແກ່ໂຕຕາມເບິ່ງນີ້ນະ ທອນ ບໍ່ແມ່ນຫຍັງ. ພວກນີ້ເຫັນແກ່ໂຕ, ຂ້າພະເຈົ້າສະຫຼຸບແລ້ວ ບໍ່ມີຫຍັງ. ຄວາມເຫັນແກ່ໂຕເທົ່ານັ້ນແຫຼະ. ຄົນເຫັນແກ່ໂຕມັນມີຫຼາຍແນ່ນອນ, ແຕ່ວ່າຄົນທີ່ຮັກຊາດບ້ານເມືອງນັ້ນ ຄົນທີ່ຢາກໄດ້ມີປະຊາທິປະໄຕນັ້ນ ໃຫ້ຈູ້ຈອດກັນ ດີກ່ອນຈະຕາຍກ່ອນ. ກ່ອນຈະຕາຍນີ້ຕ້ອງຮ່ວມມືກັນ ສ້າງຜົນງານ ສ້າງປະຫວັດສາດໃຫ້ລູກໃຫ້ຫຼານກ່ອນແມ້. ແມ່ນບໍ່ລະ? ສົມກັບຄວາມເຈັບປວດຂອງໂຕເອງແດ່ແມ້. ມີໃຈແດ່ແມ້. ຊິຖ້າໃຫ້ຕາຍກ່ອນມັນກໍບໍ່ແມ່ນຕິ. ຕອນຍັງລົມຫາຍໃຈຍັງມີຢູ່ນີ້ນາ. ແມ່ນບໍ່? ກູຫວ່າງໆ ກູຫວ່າງໆ ແມ່ນບໍ່? ກ່ອນຍັງມີລົມຫາຍໃຈຢູ່ນີ້ນະ ລວມຈິດລວມໃຈ ລວມໄມ້ລວມມືກັນ ຄືຂ້າພະເຈົ້າເວົ້ານີ້ນະ ມັນຈະເກີດຜົນເດ້. ແມ່ນແລ້ວ ເປັນຕາເຈັບໃຈນັ້ນແຫຼ້ວ. ຂ້າພະເຈົ້າຂະໜາດຢູ່ບໍ່ໄດ້ນະພີ່ນ້ອງ, ຂະໜາດວ່າສຸດດີ ສຸດອະລຸ້ມອະລ່ວຍ ສຸດປະນີປະນອມກັບເຂົາ, ແຕ່ຂ້າພະເຈົ້າກໍບໍ່ມັກຕັ້ງແຕ່ຕົ້ນຢູ່ແລ້ວ. ຂ້າພະເຈົ້າບໍ່ໄດ້ມີບັນຫາຫຍັງກັບພວກນີ້ນະ ກ່ອນໜີມານີ້ກໍໄດ້, ເພາະວ່າຂ້າພະເຈົ້າຮັກສາເນື້ອສາຕົວດີ, ນິ່ງບໍ່ປາກ, ຄວາມຢູ່ໃນໃຈກໍເອົາໄວ້ໃນໃຈ. ບໍ່ໄດ້ມີບັນຫາ, ບໍ່ໄດ້ມີເລື່ອງ ໜີມານີ້ນະ. ແຕ່ວ່າລູກຕາຍຍ້ອນເຈັບຍ້ອນປ່ວຍ ແລະ ມັນເອົາປືນຈີ້ຂະໝັບຂ້າພະເຈົ້າ ຍ້ອນຂ້າພະເຈົ້າເວົ້າວ່າມັນສີດຢາພິດໃຫ້ລູກຂ້າພະເຈົ້າ. ຂ້າພະເຈົ້າກໍເຈັບໃຈມາຕັ້ງແຕ່ນັ້ນ. ລູກກົກຂ້າພະເຈົ້າ 2 ປີກວ່ານີ້ ມັນອັບສູທີ່ສຸດຢູ່ກັບໃນລະບອບອັນນີ້. ຫຼັງຈາກຮູ້ວ່າມັນໄປບໍ່ລອດແລ້ວ 1990 1989 ໂກບາຊອບມາບອກວ່າ ໂຊວຽດໄປບໍ່ໄດ້ແລ້ວເດີ ໃຫ້ພວກເຈົ້າປ່ຽນເດີນີ້ນະ. ມັນຈຶ່ງເປີດປະເທດ, ມັນຈຶ່ງເປີດປະເທດໃດ໋, ມັນຈຶ່ງໃຫ້ຄົນໄປມາໄດ້ໃດ໋. ຕັ້ງແຕ່ກີ້ ໂອ້ຍ ມັນບີບມັນຮັດ ອຶກກະທຶກນຶກນອງໃດ໋ພີ່ນ້ອງ. ເຫັນບໍ່ລະ? ດຽວນີ້ມັນຈັ່ງເປີດໃຫ້ເຈົ້າກິນ ເຈົ້າຫຼິ້ນ ເຈົ້າຮ້ອງເພງ, ຮ້ອງເພງຫຍັງກໍໄດ້, ເຈົ້າມ່ວນ ເຈົ້າເຕັ້ນ ເຈົ້າຮ້ອງ ເຈົ້າລຳ ເຈົ້າເມົາເຫຼົ້າເມົາສຸລາໄດ້. ແຕ່ກີ້ເຈົ້າຈ່າງນະແໝ ເຊືອກມັນມັດໄປໂລດ. ແມ້ແຕ່ເຈົ້າໄປມີຜູ້ສາວນະ ມັນກໍມັດໄປໂລດໃດ໋. ມີເມຍນ້ອຍຫອຍເມຍປາຍ ມີຊູ້ ມັນມັດໄປເບິດແລ້ວ, ຕິດຄຸກເບິດແລ້ວ, ຕາຍເບິດແລ້ວພວກນີ້ນະ. ຄູ່ມື້ນີ້ ໂອ້ຍ ມຶງຢາກເອົາ 10 ເມຍ ມັນກໍບໍ່ໄດ້ວ່າຫຍັງ, ມຶງຢາກຟຸມເຟືອຍຂະໜາດໃດ ມັນກໍບໍ່ໄດ້ວ່າຫຍັງ, ມຶງຢາກຟ້ອນໝົດມື້ໝົດຄືນ ມັນກໍບໍ່ໄດ້ວ່າຫຍັງ. ດຽວນີ້ ໂຈນພວກນີ້ ຕັ້ງແຕ່ກີ້ນັ້ນນະ ຜົມຍາວມັນກໍໄປໄວ້ດອນທ້າວດອນນາງ, ຂັງໄວ້ເປັນເດືອນເປັນປີ ຈົນເຖົ້າຈົນແກ່. ເວົ້າຜິດມັນກໍໄປໄວ້ຢູ່ດອນທ້າວດອນນາງ. ຜູ້ແຊຜູ້ສາວເຂົາລົມກັນ ເຂົາມັກກັນ ມັນກໍໄປໄວ້ຢູ່ດອນທ້າວດອນນາງ. ມັນກີດກັນຮອດຄວາມຮັກພຸ້ນນະ. ນີ້ແຫຼະ ອັນນີ້ແຫຼະ. ດັ່ງນັ້ນ ມັນອະນຸຍາດເບິດບາດນີ້ນະ, ຂາຍຕົນຂາຍໂຕກໍອະນຸຍາດ. ແລ້ວນີ້ເອົາປ້າຍຕິດຄໍອີກໃດ໋, ຂາຍແບບປ້າຍໃສ່ຄໍອີກໃດ໋. ແມ່ນແລ້ວ, ຟັງຂ່າວຕາເວັນຕົກ, ຟັງຂ່າວຕ່າງປະເທດບໍ່ໄດ້, ປິດຫູບັງຕາບໍ່ໃຫ້ຟັງ. ນີ້ ກໍແມ່ນຄົນທີ່ຢາກມີຜົນງານ, ຄົນບໍ່ຮູ້ຈັກຄວາມຮູ້ຄວາມຫຼັກໃນບ້ານໂຕເອງນັ້ນແຫຼະ, ຊິງຊອມເອົາເລື່ອງເອົາລາວ ແລ້ວໄປລາຍງານເຂົາ ໃຫ້ເຂົາມາຈັບ, ຫາເລື່ອງໃສ່ກັນໄດ້, ຢູ່ຍາກ. ໃນໃຈປະຊາຊົນເຂົາພ້ອມ, ດີແລ້ວ, ຄັນພ້ອມນະ ໂອກາດຍັງຊິມີຢູ່. ຄັນພ້ອມດີແລ້ວ, ແຕ່ວ່າເວົ້າໃຫ້ລູກຫຼານໄດ້ເຂົ້າໃຈວ່າ ກ່ອນເຂົາຊິໜີຕາຍມາຕ່າງປະເທດນີ້ ມັນກໍມີຄົນຄືບັກມື້ກີ້ນີ້ເດ້, ເຫັນບໍ່ລະ? ເຫັນບໍ່? ມັນມີຄົນແບບນີ້ແຫຼະ, ຄົນບໍ່ຈັກທີ່ຈັກແດນນະ, ມັນມີຄົນແບບນີ້ໃດ໋. ມັນບໍ່ຢາກຮັບຮູ້ຄວາມຈິງໄດ້, ມັນຮັບບໍ່ໄດ້ວ່າຊັ້ນໄປ. ຄັນເວົ້າມາມັນກໍເຈັບຫັ້ນແຫຼ້ວ. ລາວແດງມີໂອກາດວ່າໄປຫາແກວແລ້ວແກວຊ່ອຍ. ພວກຄອມມິວນິດເຂົາຊ່ອຍກັນ, ແຕ່ພວກເສລີບໍ່ໄດ້ຊ່ອຍກັນ. ນີ້ ເລື່ອງຂອງມັນ ມັນເປັນແບບນີ້. ເຮົາບໍ່ມີປະເທດໃດຊ່ອຍເລີຍເດີ້, ເຮົາບໍ່ມີບ່ອນເຂົ້າປ່າເລີຍນະ. ແຕ່ລາວແດງມີຖ້ຳເຂົ້າ, ມີບ່ອນລີ້ອາວຸດສົງຄາມ, ມີກອງທະຫານແກວໜູນ. ນີ້ ແຕ່ຝ່າຍລາວເສລີເຮົາບໍ່ມີ. ອັນນີ້ ໃຫ້ພວກທ່ານເອົາໄປຄິດປຽບທຽບເບິ່ງເດີ ທັງໆທີ່ເຮົາຕໍ່